ພື່ອເປັນການລະນຶກເຖິງທ່ານ ຄາລ ລານສະໄຕເນີ ນັກວິທະຍາສາດຊາວອອສເຕຣຍອາເມລິກາ ເຊິ່ງເປັນຜູ້ຄົ້ນພົບລະບົບມົ້ນເລືອດ ABO ຂອງຄົນ. ໃນປີ 1901 ໄດ້ເລີ່ມມີການສົ່ງເລືອດທົດແທນຈາກຄົນສູ່ຄົນເປັນຕົ້ນມາ. ປີ 2004 ອົງການອະນາໄມໂລກ ແລະ ບັນດາອົງການກາແດງສາກົນ IFRC ICRC ຄະນະກຳມະການກາແດງສາກົນ ຈຶ່ງໄດ້ຖືເອົາວັນທີ 14 ມິຖຸນາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ເພື່ອເປັນການຂອບໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງແກ່ຜູ້ບໍລິຈາກເລືອດຄັ້ງທີ່ຜ່ານມາ. ໃນປັດຈຸບັນກໍຍັງບໍ່ມີໂຮງງານຜະລິດເລືອດ ຫຼື ມີຜູ້ຄິດຄົ້ນສານໃດມາທົດແທນເລືອດໄດ້. ສະນັ້ນ ພວກເຮົາຈົ່ງພ້ອມໃຈກັນປະກອບສ່ວນຊ່ວຍເຫຼືອເພື່ອນມະນຸດດ້ວຍກັນໃນສັງຄົມ ຈາກນ້ຳໃຈອັນປະເສີດຂອງທ່ານດ້ວຍ. ເລືອດແມ່ນຂອງຂວັນອັນປະເສີດແກ່ຊີວິດ. ມີເລືອດປອດໄພ ແລະ ພຽງພໍ ຄົນເຈັບໄດ້ຮັບການຊ່ວຍເຫຼືອ. ຄົນເຈັບເສຍເລືອດຫຼາຍ ແລະ ຕ້ອງການເລືອດດ່ວນຕື່ມອີກສອງຖົງ ແລະ ຕ້ອງແມ່ນໝວດເລືອດໂອເທົ່ານັ້ນ. ເລືອດທີ່ໄດ້ມາຈາກສູນບໍລິຈາກເລືອດກໍມີແຕ່ຖົງດຽວ, ໃຊ້ແລ້ວກໍບໍ່ພໍ, ຕ້ອງການຕື່ມອີກສອງຖົງ. ຄົນເຈັບເສຍເລືອດຫຼາຍ ແລະ ຕ້ອງການເລືອດດ່ວນຕື່ມອີກສອງຖົງ. ທ່ານໝໍ, ເອົາເລືອດຂອງຂ້ອຍໃຫ້ລູກຂ້ອຍໄດ້ບໍ່? ຕ້ອງເປັນເລືອດໝວດດຽວກັນຈຶ່ງໄດ້. ເຮົາມີເລືອດເປັນໝວດໂອ ຈະຊ່ວຍຄົນເຈັບໄດ້ແມ່ນບໍ່? ໂອ້ ດີຫຼາຍ ຊົມເຊີຍເດີ້. ແຕ່ວ່າຈະໄດ້ພຽງໜຶ່ງຖົງເທົ່ານັ້ນ. ຍັງຕື່ມອີກໜຶ່ງຖົງ. ເລືອດແມ່ກໍເປັນໝວດເບ, ໃຜນໍຊິຊ່ວຍລູກເຮົາໄດ້ອີກ? ພວກເຮົາກໍຈະພົບບັນຫາຈັ່ງຊີ້ລະ ຖ້າບໍ່ຊ່ວຍກັນບໍລິຈາກເລືອດ. ມາຮ່ວມແຮງຮ່ວມໃຈກັນບໍລິຈາກເລືອດເພື່ອຊ່ວຍຊີວິດ. ສຸຂີມີໄຊ ພູມໃຈຊາວລາວທົ່ວໜ້າ ຮ່ວມງານສະຫຼອງຕາມຮີດຄອງສືບທອດກັນມາ 14 ເດືອນມິຖຸນາ ໝູນວຽນມາບັນຈົບຄົບປີ ວັນບໍລິຈາກເລືອດໂລກ ໂຊກລາບມຸງຄຸນ ເຫຼື້ອມໃສນ້ຳໃຈກະລຸນ ເໝືອນທຳບຸນກໍ່ສ້າງເຈດີ ໃຈບໍລິສຸດ ຊ່ວຍມະນຸດມີກຽດສັກສີ ໃຫ້ເລືອດກອບກູ້ຊີວິດ ຄຸນຄວາມດີຈົດຈຳຝັງໃຈ ວັນທີ 14 ທຸກປີເດືອນມິຖຸນາ ເປັນວັນສະຖາປະນາ ທົ່ວໂລກໂລກາເບີກບານສົດໃສ ຍ້ອງຍໍເທີດທູນ ຕອບແທນບຸນຄຸນອົບອຸ່ນນ້ຳໃຈ ຈັດງານສະຫຼອງຍິ່ງໃຫຍ່ ຂໍຂອບໃຈຜູກມິດສຳຄັນ ເດືອນດາວຟູຟ້າ ງາມຕາຈຳປາແດງຂາວ ໂດດເດັ່ນເຫັນເປັນແວວວາວ ເມືອງລາວກ້າວສູ່ຕາມຝັນ ວັນທີ 14 ມິຖຸນາ ວັນມື້ສຳຄັນ ຊາດລາວທຸກເຜົ່າພົງພັນ ຮ່ວມໃຈກັນມາອວຍພອນໃສ່. ວັນທີ 14 ທຸກປີເດືອນມິຖຸນາ ເປັນວັນສະຖາປະນາ ທົ່ວໂລກໂລກາເບີກບານສົດໃສ ຍ້ອງຍໍເທີດທູນ ຕອບແທນບຸນຄຸນອົບອຸ່ນນ້ຳໃຈ ຈັດງານສະຫຼອງຍິ່ງໃຫຍ່ ຂໍຂອບໃຈຜູກມິດສຳພັນ ເດືອນດາວຄູ່ຟ້າ ງາມຕາຈຳ ປ່າແດງຂາວ ໂດດເດັ່ນເຫັນເປັນແວວວາວ ເມືອງລາວກ້າວສູ່ຕາມຝັນ. ວັນທີ 14 ມິຖຸ